ປ້າ ຄືໄວແທ້ເຈົ້າເມືອເອີຍ. ຮະ ເອົາເມືອແຕ່ເວັນເລີຍບໍ່? ໂອ້ ບໍ່ສະບາຍ. ໂອ້ຍ ເພິ່ນບໍ່ສະບາຍ ເພິ່ນກໍເລີຍເອົາເມືອເຮືອນເມືອຊານອີກ. ຕອນນີ້ເວລາ 12 ໂມງແລ້ວທຸກຄົນເອີຍ. ເຂດຊົນນະບົດບ້ານເຮົາແບບນີ້ລະພີ່ນ້ອງ. ໄດ້ ຄືຊິເຫງົາໆ ມື້ນີ້ນະ ເປັນຈັ່ງໃດ? ເຈັບຫົວ ບໍ່ສະບາຍ ບໍ່ມີເງິນຮັກສາບໍ່? ບໍ່ມີເງິນໄປກວດຢູ່ໂຮງໝໍບໍ່? ໂອ້ ຈະອອດເອົາແບບນີ້ຕະຫຼອດເລີຍ. ໂອ້ ພີ່ນ້ອງເອີຍ ນ້ອງຍ່າງໂຊເຊໂຊເຊ ຊິລອດບໍ່ ຢູ່ປ່າຈັກໜ້ອຍນີ້ທຸກຄົນ. ຂະໜາດນ້ອງວ່າ ວ່າຄັນເຫັນໂຈນກັກນີ້ ເອົາໄມ້ມາຕີ. ໂອ້ຍ ນີ້ເບິ່ງເສັ້ນທາງນ້ອງໄປທຸກຄົນ ໄປຄົນດຽວ ຫາຢູ່ຫາກິນ ເຫັນບໍ່? ບັນຍາກາດຍາມຕອນທ່ຽງໆ ສ່ວນຫຼາຍເຂົາເຈົ້າກໍຫາໜໍ່ໄມ້ມາເປັນອາຫານທຸກຄົນເອີຍ ອາຫານບ້ານເຮົາ ກໍຄືໜໍ່ໄມ້ລະພີ່ນ້ອງ.